ໜຸ່ມລາວຢາກກັບປະເທດ ເລີຍຈ້າງໃຫ້ຄົນໄທມາຮັບ ເພື່ອອຳນວຍຄວາມສະດວກໃນການລັກລອບຂ້າມມາຍັງປະເທດລາວ, ແຕ່ສຸດທ້າຍກັບບໍ່ຮອດລາວ ເພາະຖືກເຈົ້າໜ້າທີ່ຂອງໄທລວບເອົາໄວ້ກ່ອນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການທີ່ມີໜຸ່ມລາວຄົນໜຶ່ງຢາກກັບປະເທດໂຕເອງ, ແຕ່ວ່າບໍ່ກ້າກັບຄົນດຽວເນາະ, ເນື່ອງຈາກວ່າເຈົ້າໜ້າທີ່ຂອງໄທ ເຂົາເຈົ້າກໍມີຄວາມເຂັ້ມງວດລາດຕະເວນຕາມແນວຊາຍແດນ, ເລີຍເຮັດໃຫ້ໜຸ່ມລາວຄົນດັ່ງກ່າວນີ້ນະ ໄປຈ້າງຄົນໄທມາຮັບ ແລະກະເພື່ອອຳນວຍຄວາມສະດວກໃນການລັກລອບຂ້າມມາຍັງປະເທດລາວ. ແຕ່ກັບບໍ່ຮອດລາວທ່ານຜູ້ຊົມ, ເພາະວ່າຖືກເຈົ້າໜ້າທີ່ຂອງໄທລວບເອົາໄວ້ກ່ອນ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະມາຈາກເພຈຂ່າວກອງທັບບົກ Royal Thai Army ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືວ່າກອງຮ້ອຍສະເພາະກິດທະຫານພານ 2110 ຂອງໜ່ວຍສະເພາະກິດທະຫານພານ 21 ໄດ້ຈັດກຳລັງພົນລາດຕະເວນເຝົ້າກວດກາພື້ນທີ່ຕາມແຄມແມ່ນ້ຳຂອງ ບໍລິເວນບ້ານມ່ວງ ໝູ່ 2 ຕຳບົນບ້ານມ່ວງ ເມືອງສັງຄົມ ຈັງຫວັດໜອງຄາຍ. ເຊິ່ງຜ່ານການລາດຕະເວນກໍໄດ້ພົບເຫັນບຸກຄົນຕ້ອງສົງໄສຈຳນວນສອງຄົນ ທີ່ວ່າຍ່າງຢູ່ແຄມຝັ່ງແມ່ນ້ຳຂອງ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເພື່ອຂໍກວດສອບ, ເຊິ່ງວ່າຈາກການກວດສອບກໍຮູ້ຊື່ດັ່ງນີ້, ຜູ້ທີໜຶ່ງຊື່ທ້າວອຳພອນ ອາຍຸ 24 ປີ ສັນຊາດລາວ ແລະ ຄົນທີສອງຊື່ທ້າວສາຄອນ ອາຍຸ 46 ປີ ສັນຊາດໄທ. ເຊິ່ງວ່າຈາກການສອບຖາມຂອງເຈົ້າໜ້າທີ່, ທ້າວອຳພອນນີ້ນະ ກໍໄດ້ຈ້າງທ້າວສາຄອນໃນລາຄາ 2,000 ບາດ ເພື່ອໃຫ້ມາຮັບ ແລະກະອຳນວຍຄວາມສະດວກໃນການເດີນທາງຂ້າມມາຍັງປະເທດລາວ, ແຕ່ວ່າກັບບໍ່ຮອດລາວທ່ານຜູ້ຊົມເນາະ, ຖືກເຈົ້າໜ້າທີ່ຂອງໄທຄວບຄຸມເອົາໄວ້ກ່ອນ. ເຊິ່ງວ່າຈາກການປະສານງານກັບຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ໄດ້ເຂົ້າກວດສອບ ແລະກະສົ່ງຕົວໄປດຳເນີນຄະດີຕາມກົດໝາຍ. ແລະທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ, ເຊິ່ງວ່າຂ່າວນີ້ກໍມີເນື້ອໃນຂ່າວຄ່ອນຂ້າງນ້ອຍ. ຕອນແລກຂ້າພະເຈົ້າໄດ້ເບິ່ງຂ່າວຄິດວ່າຄົນລາວໄດ້ຈ້າງຄົນໄທ ເພື່ອທີ່ຈະໃຫ້ຄົນໄທນີ້ນະ ນຳພາເຂົ້າປະເທດໄທເພື່ອໄປເຮັດວຽກ, ແຕ່ທີ່ຈິງບໍ່ແມ່ນທ່ານຜູ້ຊົມ. ຕາມທີ່ຂ້າພະເຈົ້າໄປອ່ານກໍຄືວ່າ ໜຸ່ມລາວນີ້ນະ ໜ້າຈະໄປເຮັດວຽກຢູ່ໃນປະເທດໄທມາກ່ອນແລ້ວ, ໜ້າຈະໄປແບບຜິດກົດໝາຍແຫຼະ ຂ້າພະເຈົ້າຄິດວ່າ ແລະ ບາດນີ້ຕ້ອງການກັບມາປະເທດລາວ. ແຕ່ເນື່ອງດ້ວຍໃນປັດຈຸບັນເນາະ ເຈົ້າໜ້າທີ່ຂອງໄທນີ້ນະ ເຂົາເຈົ້າກໍມີຄວາມເຂັ້ມງວດໃນການລາດຕະເວນຕາມແນວຊາຍແດນ, ເລີຍເຮັດໃຫ້ໜຸ່ມລາວຄົນດັ່ງກ່າວນີ້ໜ້າຈະບໍ່ກ້າໄປຜູ້ດຽວເນາະ, ເລີຍຈ້າງໃຫ້ຄົນໄທຊື່ວ່າທ້າວສາຄອນນີ້ນະ ໃນຈຳນວນເງິນ 2,000 ບາດ ເພື່ອທີ່ຈະໃຫ້ທ້າວສາຄອນນີ້ໄປຮັບ ແລ້ວກະເພື່ອອຳນວຍຄວາມສະດວກໃນການເດີນທາງນີ້ແຫຼະ. ແຕ່ສຸດທ້າຍໂຊກບໍ່ດີທ່ານຜູ້ຊົມ, ກໍຖືກເຈົ້າໜ້າທີ່ຕຳຫຼວດຂອງໄທລວບເອົາໄວ້ກ່ອນເນາະ. ເຊິ່ງວ່າຕໍ່ກັບເຫດການນີ້ ຄົນລາວນີ້ນະ ຊື່ວ່າທ້າວອຳພອນນີ້ກໍຖືກຈັບໃນຂໍ້ກ່າວຫາພະຍາຍາມອອກນອກປະເທດໂດຍບໍ່ຜ່ານຂັ້ນຕອນທີ່ຖືກຕ້ອງ ແລະກໍຜິດກົດໝາຍວ່າດ້ວຍຄົນເຂົ້າເມືອງຂອງປະເທດໄທ. ເຖິງວ່າຈະຍັງບໍ່ທັນຂ້າມໄປຍັງປະເທດລາວກໍຕາມ, ແຕ່ວ່າການກະທຳດັ່ງກ່າວເປັນການກະກຽມລັກລອບອອກນອກປະເທດ. ແລະ ຝ່າຍໄທເອງເນາະ ຊື່ວ່າທ້າວສາຄອນນີ້ນະ ກໍຖືກຈັບໃນຂໍ້ຫາໃຫ້ການຊ່ວຍເຫຼືອອຳນວຍຄວາມສະດວກ ຫຼືວ່າພາລັກລອບຂົນສົ່ງບຸກຄົນອອກນອກປະເທດແບບຜິດກົດໝາຍ. ຂໍ້ຫານີ້ຖືວ່າເປັນການກະທຳຜິດທີ່ຮຸນແຮງກວ່າ, ເພາະວ່າເປັນການຫາຜົນປະໂຫຍດຈາກການລັກລອບ. ເຊິ່ງວ່າຫຼັກຖານກໍມັດໂຕຊັດເຈນທ່ານຜູ້ຊົມ, ເພາະວ່າທ້າວສາຄອນນີ້ໄດ້ຮັບຄ່າຈ້າງບໍລິການ 2,000 ບາດ. ອັນນີ້ເປັນຫຼັກຖານທີ່ຢືນຢັນການກະທຳຜິດຂອງທ້າວສາຄອນ. ອັນນີ້ຂໍ້ຫາຖືວ່າໜັກຢູ່ທ່ານຜູ້ຊົມ. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ການລັກລອບເຂົ້າເມືອງແບບຜິດກົດໝາຍຜ່ານຊ່ອງທາງທຳມະຊາດ ຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະກໍແມ່ນຊາຍແດນລາວ ແລະ ໄທ. ແລະ ຕໍ່ກັບຂ່າວນີ້, ສຳລັບແຮງຈູງໃຈໃນການລັກລອບ, ເຖິງວ່າຂ່າວຈະບໍ່ລະບຸເຫດຜົນໂດຍທົ່ວໄປ, ເຊິ່ງວ່າການລັກລອບຂ້າມແດນມັນກໍເປັນຍ້ອນເຫດຜົນເຫຼົ່ານີ້ແຫຼະ ຂ້າພະເຈົ້າຄິດວ່າ. ອັນທີໜຶ່ງ, ຫຼີກລ່ຽງຂັ້ນຕອນທາງການ ຫຼືວ່າໜີການກວດສອບ. ອັນທີສອງ, ຫຼີກລ່ຽງຄ່າທຳນຽມໃນການຂ້າມດ່ານສາກົນ. ອັນທີສາມ ໜ້າຈະເປັນຄວາມຈຳເປັນຮີບດ່ວນ ຫຼືວ່າບັນຫາທາງດ້ານກົດໝາຍ, ໜ້າຈະໄປເຮັດຜິດຫຍັງຈັກຢ່າງບໍ ເລີຍທີ່ຈະບໍ່ກ້າຂ້າມດ່ານ ຕມ ເນາະ, ເພາະວ່າຖ້າຜ່ານດ່ານ ຕມ ນີ້ລຽບຮ້ອຍເລີຍ, ຖ້າວ່າເຮົາເຮັດຜິດມານີ້ນະ, ກໍເລີຍຈຳເປັນຕ້ອງລັກລອບຂ້າມຜ່ານຊ່ອງທາງທຳມະຊາດ. ແລະ ການທີ່ຄົນໄທຮັບນາຍໜ້າຈາກຄົນຕ່າງປະເທດ ເພື່ອອຳນວຍຄວາມສະດວກໃນການລັກລອບຂົນສົ່ງຕ່າງໆ ກໍຖືວ່າເປັນການກະທຳຜິດທ່ານຜູ້ຊົມ, ໂດຍສະເພາະກໍແມ່ນທ້າວສາຄອນນີ້ນະ ທີ່ວ່າຮັບຄ່າຈ້າງ ດ້ວຍຄ່າຈ້າງຈຳນວນເງິນ 2,000 ບາດ. ອັນນີ້ມັນກໍສະແດງໃຫ້ເຫັນວ່າການຂົນສົ່ງ ຫຼືວ່າລັກລອບຂ້າມແດນນີ້ນະ ກາຍເປັນທຸລະກິດມືດຂະໜາດນ້ອຍສຳລັບຄົນທີ່ຢູ່ອາໄສຕາມແນວຊາຍແດນ. ອັນນີ້ກໍຖືວ່າເກີດຂຶ້ນຕະຫຼອດນະທ່ານຜູ້ຊົມ, ແລະກໍມີໃຫ້ເຫັນເລື້ອຍໆ ທີ່ວ່າມີຄົນລາວ ຫຼືວ່າຄົນຕ່າງປະເທດກໍຕາມ ທີ່ວ່າໄດ້ຈ່າຍຄ່ານາຍໜ້າໃຫ້ກັບຄົນໄທໃນການລັກລອບເຂົ້າເມືອງເນາະ, ໂດຍສະເພາະກໍແມ່ນການລັກລອບເຂົ້າເມືອງນີ້ແຫຼະ. ແຕ່ວ່າ ເຂົ້າໄປແລ້ວ ເວລາເຈົ້າໜ້າທີ່ຖືກຈັບນີ້ນະ ຄົນໄທນີ້ຈະປະໃຫ້ແຮງງານຕ່າງດ້າວນີ້ລອຍແພເລີຍເນາະ ເຂົາຈະໜີໄປເລີຍ. ສຸດທ້າຍຄົນທີ່ຖືກຈັບກໍໜ້າຈະເປັນແຮງງານນີ້ແຫຼະ. ເຊິ່ງຂ່າວນີ້ມັນກໍເປັນການຢືນຢັນວ່າ ການປາບປາມການລັກລອບຂ້າມຊາຍແດນຍັງຄົງເປັນພາລະກິດສຳຄັນຂອງເຈົ້າໜ້າທີ່ໄທ ແລະ ລາວ. ເຊິ່ງວ່າທັງສອງຄົນທີ່ຖືກຈັບກຸມນີ້ ຈະຕ້ອງຖືກດຳເນີນຄະດີຕາມກົດໝາຍ, ໂດຍສະເພາະກໍແມ່ນທ້າວສາຄອນທີ່ວ່າໃຫ້ການຊ່ວຍເຫຼືອ ຈະຕ້ອງໄດ້ຮັບໂທດທີ່ໜັກກວ່າ. ກໍຖືວ່າຈົບໄປຂ່າວນີ້. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວທີ່ກ່ຽວຂ້ອງກັບການຄ້າລະຫວ່າງລາວ ແລະ ໄທພາຍໃນປີນີ້. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈລາວເອັກເພຣສ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືມູນຄ່າການຄ້າລະຫວ່າງລາວ ແລະ ໄທພາຍໃນປີນີ້ ເພີ່ມຂຶ້ນ 8.8% ບັນລຸ 24,000 ລ້ານບາດໄທ ຫຼືວ່າ 738.5 ລ້ານໂດລາສະຫະລັດ. ທ່າມກາງການຂະຫຍາຍຕົວຂອງການຄ້າອອນລາຍໃນລາວຢ່າງວ່ອງໄວ ແລະ ກໍຄວາມສະດວກສະບາຍຈາກລົດໄຟຄວາມໄວສູງລາວ-ຈີນ. ເຊິ່ງຕາມການລາຍງານຂອງ The Laotian Times ທ່ານ ດານັນ ສຸພັດພັນ ປະທານໄປສະນີໄທ ໄດ້ກ່າວໃນການເປີດເຜີຍຂໍ້ມູນລ່າສຸດວ່າ ການເພີ່ມຂຶ້ນຂອງມູນຄ່າການຄ້າໃນຄັ້ງນີ້ ບໍ່ແມ່ນພຽງຕົວເລກທາງສະຖິຕິ, ແຕ່ມັນສະທ້ອນໃຫ້ເຫັນເຖິງການປ່ຽນແປງຄັ້ງໃຫຍ່ຂອງພູມສັນຖານດ້ານການຂົນສົ່ງ ແລະ ໂລຈິສຕິກລະຫວ່າງສອງປະເທດເພື່ອນບ້ານ. ເຊິ່ງວ່າຂໍ້ມູນຈາກກະຊວງການຄ້າໃນເດືອນກັນຍາ 2025 ຊີ້ໃຫ້ເຫັນວ່າ ການເຮັດທຸລະກຳທາງອອນລາຍໃນ ສປປ ລາວ ເພີ່ມຂຶ້ນສູງຢ່າງຕໍ່ເນື່ອງໃນໄລຍະ 12 ເດືອນທີ່ຜ່ານມາ, ເຊິ່ງກໍ່ໃຫ້ເກີດຄວາມຕ້ອງການໃນການພັດທະນາເຄືອຂ່າຍການຂົນສົ່ງ ແລະ ລະບົບຊຳລະເງິນທີ່ທັນສະໄໝ. ເຊິ່ງວ່າທ່ານ ດານັນ ເນັ້ນຢ້ຳວ່າ ໄປສະນີໄທ ແລະ ໄປສະນີລາວ ມີບົດບາດສຳຄັນໃນການຊ່ວຍເຫຼືອທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ໄດ້ຮັບຜົນປະໂຫຍດຈາກໂອກາດທາງດ້ານການຄ້າຍຸກດິຈິຕອນນີ້, ໂດຍສະເພາະແມ່ນການບໍລິການຊຳລະເງິນເມື່ອໄດ້ຮັບສິນຄ້າ ຫຼືວ່າ COD ທີ່ບໍລິໂພກລາວນິຍົມຫຼາຍໃນປັດຈຸບັນ. ເຊິ່ງຜູ້ດຳເນີນງານໄປສະນີທັງສອງ ຕອນນີ້ໄດ້ຕົກລົງກ່ຽວກັບຊຸດສຳຄັນແບບຮ່ວມກັນ ທີ່ວ່າອອກແບບມາເພື່ອໃຫ້ທັນກັບສະພາບແວດລ້ອມການຄ້າທີ່ເປັນດິຈິຕອນຫຼາຍຂຶ້ນ ແລະ ເຄື່ອນໄຫວໄດ້ຫຼາຍຂຶ້ນຂອງພາກພື້ນ. ເຊິ່ງແຜນການຂອງພວກເຂົາກໍປະກອບມີການຮັດກຸມການກວດກາຄວາມປອດໄພທາງເສັ້ນທາງທາງອາກາດ ແລະ ທາງບົກ ແລະ ການຂະຫຍາຍການຄຸ້ມຄອງ EMS ຕາມດ່ານຊາຍແດນ ແລະ ການນຳໃຊ້ຂໍ້ມູນທາງອີເລັກໂຕຣນິກເພື່ອຫຼຸດຜ່ອນຄວາມຊັກຊ້າດ້ານພາສີ. ແລະ ນອກຈາກນັ້ນ, ການບໍລິການທາງອອນລາຍກໍຈະໄດ້ຮັບການສົ່ງເສີມຄືກັນ, ເຊິ່ງວ່າທັງສອງຝ່າຍໄດ້ຕັ້ງໃຈທີ່ຈະປັບປຸງທາງເລືອກການຂົນສົ່ງພັດສະດຸຂ້າມຊາຍແດນ, ໂດຍສະເພາະບໍລິການພັດສະດຸຂະໜາດນ້ອຍ ແລະ ບໍລິການ COD ເພື່ອເຮັດໃຫ້ຜູ້ຂາຍອອນລາຍລາຍຍ່ອຍ ແລະ SME ສາມາດສົ່ງສິນຄ້າຜ່ານໄທ, ລາວ ແລະ ຕໍ່ໄປຫາຈີນໄດ້ງ່າຍຂຶ້ນ. ເຊິ່ງວ່າການບໍລິການດ້ານການເງິນເປັນອີກສ່ວນໜຶ່ງຂອງຈຸດສຸມຄວາມຮ່ວມມື. ໄປສະນີໄທກຳລັງປັບປຸງລະບົບການຊຳລະເງິນອີເລັກໂຕຣນິກ ແລະ ຈະສືບຕໍ່ຮ່ວມມືກັບ Western Union ເພື່ອຮັບປະກັນວ່າລູກຄ້າມີຊ່ອງທາງທີ່ເຊື່ອຖືໄດ້ສຳລັບການໂອນເງິນ ແລະ ການຊຳລະເງິນທາງອອນລາຍ. ເຊິ່ງນອກເໜືອຈາກທາງດ້ານເຕັກນິກແລ້ວ, ອົງການໄປສະນີທັງສອງຍັງກຳລັງພິຈາລະນາເສີມສ້າງຄວາມສຳພັນທາງດ້ານວັດທະນະທຳ. ພວກເຂົາວາງແຜນທີ່ຈະຮ່ວມມືກ່ຽວກັບການອອກສະແຕັມ ແລະ ການລິເລີ່ມທາງວັດທະນະທຳອື່ນໆ ທີ່ເນັ້ນໃຫ້ເຫັນເຖິງຄວາມສຳພັນທີ່ຍາວນານລະຫວ່າງສອງປະເທດ. ເຊິ່ງການຝຶກອົບຮົມພະນັກງານ ແລະ ການແບ່ງປັນຄວາມຮູ້ກໍຈະຖືກລວມເຂົ້າໄປດ້ວຍ. ໂດຍອົງການຈັດຕັ້ງທັງສອງມີເປົ້າໝາຍທີ່ຈະຍົກລະດັບມາດຕະຖານບໍລິການຜ່ານກອງປະຊຸມຮ່ວມ ແລະ ໂຄງການແລກປ່ຽນ. ອັນນີ້ກໍຖືວ່າຈະມີການພັດທະນາ ຫຼືວ່າຍົກລະດັບໄປສະນີລະຫວ່າງລາວ ແລະ ໄທເນາະທ່ານຜູ້ຊົມ. ອັນນີ້ເຮົາກໍຕິດຕາມໄປນຳກັນ, ມັນກໍເປັນການສົ່ງເສີມດ້ານການຂົນສົ່ງ. ອັນນີ້ຖືວ່າເປັນເລື່ອງທີ່ດີເນາະ, ອາດເຮັດໃຫ້ມູນຄ່າການຄ້າຂອງສອງປະເທດເພີ່ມຂຶ້ນ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວຂ້າພະເຈົ້າຈະເຂົ້າໄປອ່ານ ແລະ ກະປັບປຸງ. ຢ່າລືມໃຫ້ກຳລັງໃຈກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.